ພາະວ່າເພິ່ນເຮັດວຽກຢູ່ທາງພຸ້ນ ຕັດໄມ້ ເພິ່ນກໍເລີຍພາກັນມານັ່ງຫຼິ້ນສອງຄົນຢູ່ພີ້. ສອງແມ່ລູກ ອັນຜູ້ສາວນ້ອຍເນາະ ເຮັດໄວລອຍເລີຍເນາະ. ບຸນເພັງ ບຸນເພັງ ສະບາຍດີ. ສະບາຍດີ FC. ເອົາ ຢຸດກ່ອນຕິ ມັນຫຼາຍຕາເນາະ. ເບກ ເບກ ບຸນເພັງ ສະບາຍດີ. ສະຫວັດດີຄ່ະ. ເຮັດແນວໃດກໍບ່າວບອດນະ. ສະຫວັດດີຄ່ະກ່ອນ. ເອົາ ແນມມາ ແນມມາ ເອົານົມມື. ສະຫວັດດີຄ່ະ. ສະຫວັດດີຄ່ະ. ບຸນເພັງຫັ້ນ ສະຫວັດດີຄ່ະກໍເປັນແລ້ວທຸກຄົນເນາະ. ເລີ່ມແບບວ່າເວົ້າເປັນແດ່ແລ້ວນະ. ເພິ່ນກໍຮູ້ຈັກຄວາມແລ້ວເນາະພີ່ນ້ອງ. ສະຫວັດດີຄ່ະໃໝ່ດູ ບຸນເພັງ. ສະຫວັດດີຄ່ະໃໝ່. ບຸນເພັງ ເປັນປານໃດ? ສະຫວັດດີຄ່ະ ສະຫວັດດີຄ່ະໃຫ້ເບິ່ງກ່ອນ. ເອົ້າ ຄັນມີເຮີຂະໜົມກໍສະຫວັດດີຄ່ະຄືເກົ່າເດີ. ມື້ລະຊິໄປໂຮງຮຽນນະ? ຍັງ ຍັງ ຍັງບໍ່ທັນ ພັກຜ່ອນ. ພຸ້ນ ນ້ອງດຳກໍກຳລັງເອົານ້ອງຢູ່ພຸ້ນ. ບຸນເພັງເດ້ ຄືມີເອົານ້ອງລະ? ສະບາຍດີຄ່ະ. ບຸນເພັງ ເອົາ ມື້ນີ້ກໍສຸເພິ່ນກໍມານັ່ງຫຼິ້ນຢູ່ພີ້ ພໍ່ແມ່ພີ່ນ້ອງ ເພາະວ່າເພິ່ນເຮັດໄມ້ເນາະ ເພິ່ນຊອຍໄມ້ຢູ່ທາງພຸ້ນເນາະ. ເພິ່ນຊອຍໄມ້ ຊິເຮັດຄັນໂຍກຄັນເຢກຫັ້ນແຫຼະທຸກຄົນ. ຕິດຕາມເບິ່ງຊ່ອງເບົານົງເດີຕົວນະ. ເປັນເລີ ບຸນມີໄຄແນ່ແລ້ວບໍ່? ມີສະບາຍ ເຫັນຂີ້ໝູຍ້ອຍຢູ່ພຸ້ນ. ໄຄຂະໜາດນັ້ນ. ໄຄຄໍຄືເປັນຫວັດເປັນໄອ. FC ຝາກມາຖາມວ່າ ສາວລອຍ ຢ່າເຮີສາວລອຍຫັ້ນໄປເບິ່ງເຮືອນນ້ອງແດງ. ເຮືອນນ້ອງແດງ. ເຈົ້າໄດ້ໄປເຫັນຢູ່? ຂ້ອຍໄປ ໂອ້ ຂ້ອຍໄປແຕ່ດົນແລ້ວ. ເປັນເລີ ເຮືອນເພິ່ນງາມຢູ່ບໍ່? ງາມ. ເດີ່ນບ້ານເພິ່ນເດ້ສະອາດງາມຕາ. ໂດຍ. ເພິ່ນວ່າ FC ວ່າ ເຈົ້າຫັ້ນ ຄັນເຍີະກິນມະມ່ວງໄວແລ້ວ ໃຫ້ເກັບຝຸ່ນເຊີວ່າຊັ້ນ ເກັບຂີ້ໂງ່ເຊີເດີວ່າ. ແລ້ວກະບ້ານນ້ອງແດງຫັ້ນສະອາດ ວ່າບອກສາວລອຍແດ່ເດີວ່າ. ເພິ່ນປັດກວາດອີ່ຫຍັງນີ້ລະຫວາ? ຂ້ອຍປາດເລີຍມື້ເຊົ້ານີ້. ປາດເທື່ອໜຶ່ງ. ບັດນັ້ນຈຶ່ງສາວລອຍເພິ່ນກະອະນາໄມ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກໍຄືບ່າວບາງມາແນະນຳ ເວົ້າສູ່ຟັງນະວ່າ FC ວ່າ ສາວລອຍອະນາໄມເດີ່ນບ້ານເດີ່ນອີ່ຫຍັງນີ້ແຫຼະ ໃຫ້ສະອາດວ່າຊັ້ນ. ບ້ານນ້ອງ ບ້ານສາວແດງກະສະອາດເດ້ພໍ່ແມ່ພີ່ນ້ອງເນາະ. ສະອາດໄມ່ມີຂີ້ເຫຍື້ອ ບ້ານເພິ່ນກະ ພອນວິໄລ ພອນວິໄລກະ ເປັນອັນນັ້ນ ເປັນຂັນນະ. ແມ່ນ. ຍັງຄືເກົ່າຫັ້ນແຫຼະ ຄັນມີໄດ້ໂພພຸ້ນ ແຕ່ວ່າຍັງເຊົາຂັນ ມີໂພເກົ່າເຮີ້. ມີໂພ ຂັນດີ. ເນາະ ມີໂພແລ້ວກະໂພເກົ່າເຮີ້ ແລ້ວກະເຊົາຂັນ. ມັນບໍ່ມີໂພ ເຮັດໄດ້ ເນາະ. ດຽວເພິ່ນເອົາ ເພິ່ນກະມີເອົາເນາະ. ໂດຍ. ສາວລອຍກະສົງໄສ ມາລົງດຽວບໍ່ເອົາ ວ່ານ້ອງກໍມີເອົາຊ້ຳເພິ່ນນະ. ເອົາ ມັນບໍ່ເອົາ. ເພິ່ນກໍຍັງໜຸ່ມຍັງນ້ອຍເນາະ. ເອີຍ ພອນວິໄລ ຫາຜູ້ທີ່ເໝາະສົມກັບເພິ່ນເສ ເຫັນວ່າກໍໄດ້. ຂ້ອຍນີ້ບໍ່ໄດ້ເຖົ້າດອກ. ແຕ່ເຈົ້າກັບພໍ່ໃຫຍ່ເກິ່ງອັນນີ້ຊະເນາະ ຍັງເອົາກັນເສີຍແມ່ນບໍ່? ໂດຍ. ໄມ່ໄດ້ເອົາຄືລູກພຸກ ແຕ່ວ່າເພິ່ນກໍຍັງຢູ່ນຳກັນໄດ້ນະພີ່ນ້ອງ. ລູກຂ້ອຍເຖົ້າ ຂ້ອຍບໍ່ໄດ້ເຖົ້າ. ລູກຂ້ອຍສາມຄົນ. ອັນແລກເພິ່ນວ່າລ້ຽງຊ້າງເຖົ້າຂາຍງາໄດ້ກິນຂ້າ ແມ່ນອີ່ຫຼີເນາະສາວລອຍ. ກໍຍ້ອນບຸນຄຸນ FC ອັນແລ້ວ ທີ່ວ່າເຮັດໃຫ້ເພິ່ນໄດ້ມີມື້ນີ້ກໍໄດ້. ໂອ້ຍ ແຕ່ເກົ່າເນາະສາວລອຍເນາະ ທຸກຍາກລຳບາກແຫຼະ. ສາວລອຍກັບ ເພື່ອຊິໄດ້ກິນນັ້ນກິນນີ້ກໍຍາກເດ້ພີ່ນ້ອງເອີຍ. ຕອນນັ້ນ ໂອ້ ລາວຈ່ອຍອີ່ຫຼີ. ຈ່ອຍກັນນ້ຳຕາຮອຍ. ແບບວ່າ ແບບຂະຫຼຳອີ່ຫຍັງຕ່າງໆເນາະ. ຂະຫຼຳ ຜັກແຕງນີ້ຂະຫຼຳ ຜັກບົວຂະຫຼຳໝົດ. ບໍ່ໄດ້ຂະຫຼຳ ກິນ ກິນແຍບໆ ປາຄອງຂະຫຼຳໝົດ. ບໍ່ໄດ້ຂະຫຼຳ ກິນນຳແດ່. ເພິ່ນເອົາຂະໜົມເຮີ ຮະ ຮູ້ຈັກຊື່ຢູ່ ແລ້ວມີຮູ້ຈັກຊື່ຊ້ຳນະບຸນເບັງ. ໃຜເອົາຂະໜົມໃຫ້? ເອີຍ ມັນເໝິດແຫຼະ. ແຊບບໍ່? ຮະ? ໄປຊື້ເກີບ ຢາກໄດ້ເກີບ. ໄປຊື້ແລ້ວ? ຍັງ. ເອີ ເງິນເດີໄດ້ວ່າ ເພື່ອວ່າຂ້ອຍ ຊິຝັງເຂັມ. ເອີ ຝັງເຂັມແລ້ວເຮັດເລີຍບັດນີ້ ໄມ່ມີລູກເລີຍບັດນີ້. ບໍ່ມີ. ໃສ່ເຂັມຢູ່ຫັ້ນ ເຂັມ. ເປັນຂີ້ໂມ້ໄປສັກລະເຮົາເດີ ສັກກົ້ນ ສັກລະເຮົາ. ໄປສັກລະເຮົາ. ເອີ ບຸນເພັງກໍໄປສັກລະເຮົາ ເພິ່ນວ່າອັນຊິໄປຝັງເຂັມ. ບຸນເພັງເຈັບທ້ອງ. ເອີ ເປັນໄດ້ຍັງເຈັບທ້ອງ ໄປກິນເພິ່ນເລີຍ. ມັນໄຫ້ ເຈັບທ້ອງ. ເອີ ຕີປຸງ ຕີປຸງອັນນີ້ບໍ່? ຄ່ອຍໆຫາ ເຈົ້ານີ້ເບິ່ງລູກອວກ ອວກມັນຊິໄດ້ ລູກກໍໃຫຍ່ ເນາະ. ເບິ່ງນຳໄດ້ ເບິ່ງນຳໄດ້. ເອີ ຂ້ອຍໃຫຍ່ ບໍ່ ມັນບອກ ແນ່ ຈະໄປກິນຫຍັງຄືເຈັບທ້ອງຫະ? ກິນມະຂາມ. ເອີຍ ກໍແມ່ນນັ້ນແຫຼະເນາະ ກິນມະຂາມ. ມັນຫາຍຂ້ອຍ ເພາະວ່າບໍ່ຫາຍ ຫາຍໃນປາກເຈົ້າ. ກອງຫຼານ. ເອີ ເຜືອກອງຫຼານ ເຜືອກອງຫຼອນຈ້ຳ. ເຜືອກອງຫຼານ ເອີ ມັນເປັນພໍ່ກອງຫຼອນ. ເມຍກອງຫຼອນ ອັນນີ້ຫະ ເມຍກອງຫຼອນ ເປັນພໍ່ກອງຫຼອນ. ອ້າວ ພໍ່ ມັນເປັນ ເອີ ມັນເປັນປະກັນໂລກ. ເອີ ປ້ອງກັນຄວາມສະຫງົບ. ເອີ ແມ່ບຸນເພັງກໍເວົ້າຄັກ ພຸ້ນມາແລ້ວພຸ້ນ. ເອີຍ ບຸນມີ ບຸນມີ. ເອີ ປ້ອງກັນຄວາມສະຫງົບມື້ຄືນນີ້. ແມ່ນ ໂອ້ ໄມ່ມີຄວາມສະຫງົບເກີດຂຶ້ນເລີຍ. ໂອ້ຍ ມັນກໍດີແລ້ວເນາະ. ນັ້ນແຫຼະ ຢູ່ກັບພໍ່ໃຫຍ່ເກິ່ງກໍມີຄວາມສະຫງົບໄປແລ້ວ. ທີນີ້ກໍ ໄປບອກໄປເດີ ມື້ຄືນນີ້ເດີ. ເອີ ເຂົາເຮີໄປຍາມບໍ່? ແມ່ນ. ໄປຍາມມື້ເຊົ້າລະ? ຢູ່ບ້ານພໍ່ໄປ. ເອີ ປ້ອງກັນຄວາມສະຫງົບ. ເອີ ຢູ່ຜູ້ດຽວອີກ. ລາວໄປສອດແຈ້ງບໍ່ຄືນນີ້? ບໍ່ໄດ້ສອດແຈ້ງ. ເອີ ຢ່າວ່າໄປສອດແຈ້ງເສຍເນາະ. ທຳມະດາ. ເອີ ຄັນໄປ ຄວາມສະຫງົບ ຂ້ອຍວ່າປະ ມີເງິນເດືອນ ໄປຄວາມສະຫງົບ. ເອີ ເດືອນຂ້ອຍຫາ. ເອີ ເຮັດແຕ່ນຳບ້ານນຳເມືອງເນາະ. ບັດແມ່ພັດຢູ່ຜູ້ດຽວ ນອນຜູ້ດຽວ ຢ້ານຜີຫຼໍ້ລະບໍ່? ເອີ ບັງໆໄວ້ກໍໄດ້ຢູ່. ເອີ ບັງໄວ້ກໍໄດ້ຢູ່. ວັນນີ້ ເອີ ວັນນີ້ໄປເຈັບທ້ອງ ຫາຢາກະນັ້ນກໍບໍ່ເຫັນ. ຢາດີເຈັບທ້ອງຫະ? ແມ່ນ. ເອີ ແຕ່ວ່າດຽວນີ້ໄຄແນ່ແລ້ວ. ໄຄແລ້ວ. ອໍ ເອີ ເອີ ແຕ່ວ່າຈະນັ່ງຄັກເນາະ. ເຮັດຢ້ານແລ້ວບໍ່? ມີເງິນແທ້ແນ່ ເງິນເດືອນ ມັນກໍສະຫງົບ. ເອີ ມັນກໍໄມ່ມີແຫຼະ ເຮັດນຳບ້ານນຳເມືອງເນາະ. ມີຄືຢູ່ໄທເດ້ ຄັນຢູ່ໄທນີ້ມີເງິນເດືອນເຮີເດ້. ອັນນີ້ຢູ່ລາວນະໄມ່ມີ ພໍ່ແມ່ພີ່ນ້ອງ. ໄປກໍໄປນຳບ້ານນຳເມືອງຫັ້ນແຫຼະ. ຍາມທີ່ເພິ່ນໄດ້ກໍຄື ໜ້າຈະເປັນຍາມເຮືອນດອງເຮືອນອັນນີ້ນີ້ແຫຼະເນາະ ໄດ້ ກໍໄດ້ກິນນະ ກິນຊີ້ນກິນໄຂ່ປະມານນັ້ນ. ເຂົາບໍ່ໄດ້ ເມຍບໍ່ໄດ້ກິນ. ໄມ່ໄດ້ກິນນະ ມີແຕ່ພໍ່ຫັ້ນນະ. ອາບແລ້ວນ້ຳຫາ? ໂອ້ຍ ມັນອາບແລ້ວ ມັນສະຜົມ. ສະຜົມເຊົ້ານີ້. ເດັກກໍງາມໄດ້ເດ້ ມັດຜົມຫາ. FC ວ່າອັນຜົມໜ້າມ້າບຸນເພັງມັນຈົກຕາວ່າຊັ້ນ ແມ່ນນະ? ນີ້ມັນຈົກຕາບໍ່? ມັນເພັງຫຼາຍແຕ່ຜົມ. ຮະ? ມັນກໍງາມແລ້ວເດ້ຫະ ມັດຜົມດີໆ. ເບິ່ງແດ່ຜູ້ເອື້ອຍດຳຜູ້ ມັດແບບເອື້ອຍດຳກໍງາມຫະ ເຫັນບໍ່? ເອື້ອຍດຳເກົາເອົາ ຕົວເກົາເປັນບໍ່? ເປັນ. ເກົາຂຶ້ນເທິງ. ເອີ ຄັນເກົາຜົມເປັນແລ້ວ ເອົາຜົວກໍໄດ້ນະ. ບຸນເພັງກໍພັດອັນຫ້າວ ຢາກໄດ້ຜົວແຕ່ນ້ອຍ ເພິ່ນວ່າ. ເອີ ເຫັນແມ່ເວົ້າຄລິບກ່ອນວ່າ ບຸນເພັງກໍຈະໄດ້ວ່າ. ໂອ້ຍ ເຊົາແລ້ວບໍ່? ເຊົາຈະໄດ້ແລ້ວ. ມື້ນັ້ນຄືວ່າຈະໄດ້ຜົວ ຈະໄດ້ຜົວວ່າ. ເອີ ແມ່ຕົວະ. ເອີ ບໍ່ໄດ້ເວົ້າເດີບໍ່? ບໍ່ໄດ້ເວົ້າ. ບຸນເພັງກໍຊິຕຽມຕົວເຂົ້າໂຮງຮຽນແລ້ວພີ່ນ້ອງເອີຍເນາະ. ຢາກເຂົ້າໂຮງຮຽນແລ້ວເນາະບຸນເພັງເນາະ. ພໍຊິໄດ້ອ່ານອອກຂຽນເປັນໜັງສື ແລ້ວກໍໄປຮຽນແພດ ຮຽນແພດມາປົວແມ່ລອຍ. ໄປຮຽນເປັນອາຈານ. ຮຽນເປັນອາຈານ. ມາເອົາຜົວເດີ ຢ່າເອົາຜົວເດີ ຢ່າ. ເອີ ເປັນອາຈານໄມ່ໄດ້ຜົວບໍ່? ບໍ່ໄດ້ຜົວແຫຼະ ຄືອາຈານວ່າ. ບໍ່ໄດ້ເດີ ລາວຍັງບໍ່ທັນໄດ້ ຍັງບໍ່ທັນໄດ້ເອົາ. ຜົວຫັ້ນ ອາຈານລາວກໍຢາກເອົາ. ເອີ ຄືອາຈານລາວ ດີຊະບໍ່? ເຮັດແລ້ວຈະວ່າດີ ບັດຢາກກິນເຂົ້າກິນນ້ຳເດ້ ສະເພິ່ນລະຊິຫາກິນ. ກິນເອງ ຈົກກິນເອງ. ກິນເອງ ຈົກກິນເອງ. ກິນ ກິນ ບໍ່ມີຜົວກໍຢ່າ ເນາະ. ເອົ້າ ມັນມີພໍ່ບາດເຈັບບາດໄຂ້ ເພິ່ນເລີຍຊິພາໄປໂຮງໝໍຊັ້ນນະ. ໄປເອງ ຂີ່ລົດໄປ ຂີ່ລົດໄປເອງ. ຂະໜາດຂ້ອຍເຈັບໄຂ້ນີ້ເພິ່ນວ່າໃຫ້ໄປ. ເອົາ ຢ່າວ່າພໍ່ພາໄປ ນີ້ແມ່ນນະ. ພໍ່ພາໄປ. ເອີ ກໍພໍ່ນະວ່າພາໄປ ມີພໍ່ເນາະ. ພໍ່ຂ້ອຍບໍ່ໄປ ມັນຍາກ ມັນຍາກ. ຂະໜາດຂ້ອຍເຈັບທ້ອງຕອນນັ້ນບໍ່ໄປ. ເອີ ມີພາແມ່ໄປອີກ. ມີເອື້ອຍນ້ອງຂ້ອຍລົງແຕ່ຢູ່ບ້ານໜອງບົກ. ອໍ ເພິ່ນໃຫ້ເອື້ອຍນ້ອງພາໄປ. ແມ່ນ. ຂະໜາດບໍ່ມີຜົວຊ້ຳ. ຜົວແລ້ວ. ເອີ ບອກວ່າພາມີຜົວຄົນດຽວ. ບໍ່ມີຜັງ ມີຜັງກໍບອກເອົາແຫຼະ ເຈົ້າເປັນແມ່ເນາະ ຄອຍບອກເອົາແຫຼະ. ຕີເອົາ. ຂີ່ລົດເປັນ ແຄ່ນີ້. ເອີ ຂີ່ໄປໂລດ ອາໄສນ້ອງດຳນີ້ແຫຼະພາໄປເນາະ ນ້ອງດຳເນາະ. ຊິໄປໃສກໍອາໄສນ້ອງດຳນີ້ແຫຼະ ເສີນ້ຳມັນໃຫ້ເພິ່ນ ພໍໄດ້ພາໄປ ໄປຫັ້ນໄປນີ້ ເພິ່ນກໍອາໄສນ້ອງດຳ ພໍ່ແມ່ພີ່ນ້ອງເນາະ ເພາະວ່ານ້ອງດຳເພິ່ນມີລົດຈັກ. ສາວລອຍນັ້ນບໍ່ທັນໄດ້ມີລົດຈັກລົດອີ່ຫຍັງດອກທຸກຄົນ. ຍັງບໍ່ມີລົດ ຊິຂີ່ເອງ. ເຈົ້າຂີ່ເອງເປັນບໍ່? ເປັນຢູ່. ຕົວນັ້ນພາເຮົາ ເຈົ້າຂອງພາເຮົາແຈໂອ້ເຮັດໃຫ້ລະມຸນອຸ້ຍປຸ້ຍ. ບໍ່ເປັນແກແອບ. ບັດນີ້ສາວລອຍເພິ່ນຊິໄດ້ຄັນໂຍກອັນນ້ຳໃໝ່ເລີຍເດ້ພີ່ນ້ອງ ບໍ່ຕ້ອງເມື່ອຍເລີຍເດ້ບັດນີ້ຫັ້ນເນາະ. ເພິ່ນກຳລັງເຮັດກັນອຶກກະທຶກຢູ່ພຸ້ນແຫຼະ. ບັດນີ້ເພິ່ນຊິໄດ້ໂຍກເອົາບັດນີ້ເນາະ ບໍ່ໄດ້ດຶງຄືເກົ່າ. ດຶງຄືເກົ່າມັນເປັນແນວໃດ ເມື່ອຍ ເມື່ອຍໄວເນາະ ເມື່ອຍໄວ ແລ້ວກະນ້ຳມັນກະເອາະນ້ອຍ. ອັນນີ້ຫັ້ນເພິ່ນສູບເຫິງເຕີບແຫຼະ ແຕ່ວ່າມັນບໍ່ໄດ້ດັງກຸກໆຄືເກົ່ານະ. ເຫິງເຕີບນະ. ເອີ ເຫິງເຕີບ ແຕ່ວ່າບໍ່ຮູ້ແຫຼະຕອນເພິ່ນໂຍກນີ້ວ່ານ້ຳມັນຊິອອກບໍ່ ຕ້ອງໂຍກເຫິງປານໃດບໍ່ນະ. ເພາະວ່າບໍ່ຮູ້ຈັກວ່າສູດເພິ່ນໃສ່ທໍ່ຈັກອັນຈັກອັນນະພີ່ນ້ອງ. ຖ້າເພິ່ນໂຮມເງິນໄດ້ກໍໜ້າຈະຊື້ໂຊລາເຊວແລ້ວພີ່ນ້ອງເອີຍ. ກໍຖ້າຕິດຕາມເບິ່ງນຳກັນເນາະ. ວ່າບ່າວນົງເພິ່ນກໍຈະມາອັບເດດຕະຫຼອດຢູ່ ບ່າວບັງກໍ ໄປກວດເບິ່ງທ້ອງຍາມໃດ. ເອົາອີ່ເລີຍ ສຸເຈົ້າພາກັນປ່ອຍອີ່ຫຼີລໍບໍ່ນີ້ຮະ? ສຸເຈົ້າປ່ອຍຕະຫຼອດ ມັນກໍອ້ອຍອີ່ຫຼີແຫຼະລູກ ບໍ່ໄດ້ຫຍັງເດີ ສຸເຈົ້າເຮັດ. ເອີ ຢ້ານໄດ້ນ້ອງ ນ້ອງຂອງບຸນມີຢູ່ເດີບາດນີ້. ບໍ່ ມີລູກກ່ອນຊິເອົາ. ເອີ ມີເອົາບໍ່ບາດນີ້? ພໍແລ້ວ ຝັງເຂັມນີ້ຄືວ່າຈົບເລີຍ ຈົບ ໄມ່ໄດ້ລູກເລີຍ ຈົນຖອດເຂັມ ຖອດເຂັມ ຖອດໃໝ່ ຖອດໃໝ່ອີກ. ເອີ ທາງເບິ່ງນີ້ອີກ ຄືມີໄປເຮັດໝັນເລີຍຊະ? ໂອ້ຍ ເຮັດໝັນແຕ່ລູກຂ້ອຍນ້ອຍໆ ແຕ່ລູກຂ້ອຍອອກ ອັນເຮັດໝັນໂລດ ຕອນນັ້ນເຂົາບໍ່ໄດ້ເຮັດ ຂ້ອຍຢ້ານເຈັບ. ອ່ະ ຢ້ານເຈັບ ບັດແນວນີ້ກໍເຮັດໄດ້ ແຕ່ວ່າເຂົາກໍພາໄປ. ບໍ່ ແພດໝໍບໍ່ໄດ້ເຮັດແບບນັ້ນ. ແບບອອກລູກປຶບ ແລ້ວກໍເຮັດໝັນປັບ. ແມ່ນ. ຝັງເຂັມເອົາເຈົ້ານີ້. ພໍ່ໃຫຍ່ເກິ່ງກໍຍັງເອົາຢູ່ຕະຫຼອດເລີຍເນາະ. ໂດຍ. ໂອ້ຍ ຂ້ອຍບໍ່ຢາກເອົາ ພໍ່ເຖົ້າເກິ່ງອັນນີ້ຍັງຈະໄດ້ລູກຢູ່ບໍ່ດຽວນີ້ຮະ? ຍັງມີລູກໄປກິນຢາ. ເອີ ມີ ໄປກວດເບິ່ງ ມີຈະໃຫ້ມີລູກແລ້ວໃຫ້ກິນຢາ. ແມ່ນ. ແລ້ວມັນຊິຄຸມຢູ່ບໍ່ຢາຫັ້ນ? ມັນບໍ່ຢູ່ແລ້ວ ຢາຄຸມ. ເອີ ຝັງເຂັມເອົາ ມັນຍັງສະບາຍເນາະ. ເຂັມເອົາແຄ່ນີ້ ຄືນຳດີ. ເອີ ເຮົາບໍ່ຕ້ອງລະແວງອີກເນາະ. ແມ່ນ. ຄືວ່າແຫຼະ ແຕ່ເພິ່ນກໍຍັງຫັນຍັງໝັງຢູ່ທຸກຄົນ ປົກກະຕິຂອງຊາວບ້ານດອກອັນນີ້ເນາະ. ແຕ່ວ່າຂ້ອຍບໍ່ເຄີຍມີເມຍມີຄອບຄົວ ຂ້ອຍກໍບໍ່ຮູ້ຈັກດອກທຸກຄົນ. ອ້າວ ອ້າຍເກິ່ງເອົາເມຍເດັກນ້ອຍ ປ້າ ບ້ານນີ້ຂ້ອຍບໍ່ຢູ່ແລ້ວ ເອົາເມຍເດັກນ້ອຍ ຂ້ອຍບໍ່ໄດ້ເດ້ເມຍເດັກນ້ອຍ. ເຈົ້າມີອາຍບໍ່ ຖ້າເຈົ້າໄປນຳເພິ່ນນີ້ ໄດ້ຜົວເຖົ້າຫະ? ໃຜ? ເຈົ້າຫະ? ບໍ່. ເອີ ທຳມະດາ ທຳມະດາ. ເອີ ພໍ່ເຖົ້າເກິ່ງນີ້ມີອາຍບໍ່? ແມ່ນ. ຢ່າວ່າໄດ້ເມຍນ້ອຍ ລັກອາຍເດ້ ວ່າລັກອາຍໝູ່ ລັກອາຍຄູ່. ແຕ່ນ້ອຍແລ້ວເນາະ ຫ່າງກັນຫຼາຍປີເຕີບເນາະ. ເອົາ ອົດເອົາແຫຼະ ແມ່ນແຫຼະ ເພາະວ່າເຮົາໄມ່ໄດ້ຢືນຫ່າງຕັ້ງແຕ່ນ້ອຍນະ. ແມ່ເພິ່ນ ລູກເຈົ້ານີ້ຄືແມ່. ນ້ອຍໆ ລູກໃຫຍ່ກວ່າແມ່ ເນາະ. ສະນັ້ນບຸນເພັງນີ້ສັດບູດເລີຍເລ່ນ ບຸນເພັງຮ່າງໃຫຍ່ເດີ ບຸນເພັງນະ. ບຸນເພັງບຸນມີຮ່າງໃຫຍ່ ສ່ຳນີ້ແຫຼະ ເຂົາບໍ່ໃຫຍ່. ເອີ ເອື້ອຍແມ່ໃຫຍ່ ເອື້ອຍ ເອີ ເອື້ອຍເຈົ້າ ເອື້ອຍພອນວິໄລແຮງເຕັກເນາະ ສູງ ສູງ ເພາະໄອ້ນັ້ນແມ່ຍັງນີ້ ຂອງແພງແຮງໃຫຍ່ແຮງສູງ. ໂອ້ ໃຫຍ່ສູງ ໄດ້ແນວພໍ່ບໍ່ ໄດ້ແນວແມ່? ແຕ່ວ່ານ້ອງເດັ່ນນີ້ໃຫຍ່ໝົດ. ເອີ ຂ້ອຍຄົນດຽວ. ໂອ້ ສາວລອຍເວົ້າສູ່ຟັງວ່າພໍ່ໃຫຍ່ເກິ່ງຍັງຈະໄດ້ລູກຢູ່ວ່າຊັ້ນ. ສາວລອຍນີ້ເຊົາແລ້ວເນາະ. ຂ້ອຍນີ້ເຊົາແລ້ວ FC ເອີຍ ຢ້ານຕາຍ ຂໍຮ້ອງ. ເອົາ ກິນນ້ຳກໍບໍ່ໄດ້ ກໍຕາຍໄດ້. ເອາະລູກນີ້ໄດ໋. ກິນນ້ຳບໍ່ໄດ້ ຂ້ອຍ. ກິນນ້ຳຮ້ອນນັ້ນ. ກິນນ້ຳຮ້ອນ ຂ້ອຍ. ເອີ ຄັນກິນນ້ຳຮ້ອນບໍ່ໄດ້ນີ້ຕາຍອີ່ຫຼີ. ເອີ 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 ຕາຍໄດ້ ນ້ຳກໍບໍ່ໄດ້ກິນ ກິນຜູ້ດຽວ ກິນຕົວນັ້ນເອົາໄວ້ຫັ້ນ ບໍ່ໄດ້ກິນ ນອນ. ຖ້າມັນນອນຂະໜາດໃດ. ເອົ້າ ເປັນແລ້ວມັນມີເຢີບໍ່ ຫຼືວ່າກິນແລ້ວມັນຮາກອອກ? ມັນຮາກອອກ. ເອີ ພໍນຳດີໄປຫາໃຫ້ຢາ ຂ້ອຍເຕັງຊິໄດ້ຊິນະ ໄປຫາຢາໃຫ້ທ່ຽວລົງ. ເຮົາລະຫອບຢາ ເຕັງຊິເຕັງ. ຕອນນັ້ນກໍເນາະ ປາໂທ້ ກິນຢານີ້ ກິນນ້ຳນີ້ ແຮງມັນຮາກ. ມັນຂົມບໍ່? ຂ້ອຍໄປເມືອງ ໄປ ບ່າວລາວພາໄປເລີຍຕອນນັ້ນ. ເອີ ຈະໄຄ ໄຄແດ່. ໄຄແດ່. ເອີ ເພິ່ນພາສັກຢາບໍ່ຕອນນັ້ນ? ສັກຢາ ໃສ່ສະໂລມອີກ. ເພາະວ່າຕອນເຈົ້າອອກລູກໃໝ່ແລ້ວ ຮ່າງກາຍມັນຊຸດເນາະ. ບໍ່ແຂງແຮງ. ເອີ ບໍ່ແຂງແຮງ. ຕອນນັ້ນ ໂອ້ ຈ່ອຍອີ່ຫຼີ ເຫັນເພິ່ນກໍໄດ້ ເລືອດເດ້ ເສຍເລືອດພ້ອມ. ແມ່ນແຫຼະ ໄປຝັງເຂັມຫັ້ນແຫຼະດີແລ້ວ. ຝັງເຂັມເອົາ. ເອີ FC ເພິ່ນນັ້ນພາເງິນເທີຝັງເຂັມ ຫຼືວ່າ ຈະໄດ້ຝັງເຂັມນີ້ 300,000 170,000. ເຂັມໜຶ່ງອະ? ຄືດຳດີ ຄືແມ່ດຳດີ. ເອີ ແມ່ດຳດີຝັງເຂັມ ແຕ່ດຳດີຍັງບໍ່ທັນໄດ້ຝັງເນາະ. ຍັງ. ອອກລູກຫຼືບໍ່ ຂ້ອຍວ່າ ອອກແລ້ວ ເຈົ້າບໍ່ໄດ້ໄປເບິ່ງ? ກໍພາກັນໄປແຫຼະ ຄືກັນນີ້. ຂ້ອຍບໍ່ໄດ້ໄປ. ອອກລູກຜູ້ຍິງ ໄດ້ຜູ້ຍິງ. ໂດຍ. ແມ່ເຈົ້າວ່າອັນນັ້ນ ບຸນມີນະ ໃຫ້ອາຍເສຍເດີ ຫຼືຊິອຸ້ມເມືອເລີຍ. ເອົ້າ ແລ້ວເຈົ້າກໍຖ້າເອົານ້ອງຄົນໃໝ່. ນີ້ ຂ້ອຍໄດ້ບຸນມີນີ້ ພໍແຮງເກືອບຕາຍ. ອໍ ທຳມະຊາດ. ອໍ ໂຮງໝໍບໍ່? ບໍ່ ຢູ່ເຮືອນ ບໍ່ໄດ້ໄປໂຮງໝໍ. ເອີ ເພາະບໍ່ໄດ້ລະບາດ. ຕອນນັ້ນວ່າຊິພາກັນໄປ ແລ້ວໄມ່ໄດ້ໄປເນາະ. ດຳດີກໍແຮງອໍສະບາຍນະ ຂີ່ລົດໄຖຊື່ກໍອໍດູນະ. ສະບາຍ ຂ້ອຍ. ເອີ ໄມ່ໄດ້ໄປໂຮງໝໍເນາະ. ບໍ່ໄດ້ໄປ. ເພິ່ນວ່າ ອໍ ພໍ່ນີ້ສະບາຍໝົດ. ເອີ ບຸນເພັງນີ້ເດ້ ອໍສະບາຍຢູ່. ສະບາຍ. ເອີ ໄຫວ. ເອີ ເອີ ສະບາຍ. ບາງຄົນນະ ອໍລູກທຳອິດນະຍາກແທ້ໆນະເຂົາ. ຜູ້ຊາຍນີ້ຊ່ຳນີ້ແຫຼະ ຂ້ອຍ ມັນຊິອອກ ພໍແຮງ. ລູກທຳອິດນະ. ແມ່ນ. ເອີ ເປັນຕໍ່ວັນເພັງ. ເອີ ຕໍ່ນ້ອງວັນເພັງ ຜູ້ຊາຍຫັ້ນ. ຜູ້ຊາຍກໍວ່າໄປມັນຢູ່ອີກ ມັນຕາຍ. ເອີ ໃຫຍ່ຂຶ້ນແລ້ວມັນຕາຍ ບໍ່ມີຢານະ ມີຢາມັນດີຜູ້ຊາຍ. ມັນແບບ ບໍ່ມີແລ້ວ ບໍ່ມີ. ເອີ ຈັກຊິໄປສັກຢາແນວໃດ ຈັກຊິເຮັດແນວໃດເນາະ. ມັນເຈັບຄໍມາກຕອນນັ້ນ ຄົນ ເອີ ເຈັບຄໍແລ້ວເດັກນ້ອຍ. ຄັນວ່າມີເງິນມີຄຳຄືຄູ່ມື້ນີ້ເນາະ FC ເຫັນ ບໍ່ກິນຮອດນົມຊ້ຳ. ເອີ ນົມແມ່ມັນບໍ່ກິນ. ເອີ ກໍມີຮູ້ຈັກແນວເຮັດອີກ. ແມ່ນ. ເອີ ຢ່າຕີອີກນີ້ FC ເພິ່ນຫຼາຍຕາເດ້. ເອີ ເອົາ ສ່ຳນີ້ແຫຼະທຸກຄົນເອີຍ ມາຖາມຂ່າວ ຖາມຂ່າວສາວລອຍເນາະ ກໍເພິ່ນກໍລູກເພິ່ນກໍໄຄໆແດ່. ຄືຂ້ອຍນີ້ໄຄແດ່. ບໍ່ໄດ້ໄປໂຮງໝໍ. ນີ້ລູກທີສາມ. ເອີ ມັນເພັງມັນນີ້ ຂີ້ມູກຍ້ອຍເລີຍເດ້. ນີ້ມັນເປັນຫວັດແລ້ວນະ. ລູກຜູ້ຊາຍຫັ້ນ ໄປສັກລາວ ນີ້ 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 ລູກຜູ້ຊາຍຫັ້ນ ຜູ້ຂ້ອຍຄານໄປແລ້ວເລີຍ ທຸກຄົນ ທຸກຄົນຖອດ ມັນລຳບາກ. ເອີ ນຸ່ງເສື້ອໃຫ້ອົບອຸ່ນເດີ ບຸນເພັງເດີ. ຄຳວ່າຢາກສັກລາວເດີ ອາຊັ້ນແມ່ເຈົ້າພາໄປສັກລາວຢູ່ເມືອງຊົນແດ່ ເປັນຂີ້ມູກ ກິນຢູ່ຢາ. ຮະ? ເອີ ເອີ ໄຄແດ່ ມັນກໍງາມເນາະ. ໂອ້ຍ ປານວ່າຊິຢາກໄປຫາລົມຜູ້ບ່າວ ຢ່າຜູ້ບ່າວເຫັນ ຜົວກໍມີແຫຼະ. ໂອ້ຍ ມີຜົວກໍໃຊ່ ຄື ເອີ ຜົວຮັກຜົວແພງ ທາກະແປ້ງນ້ຳແດງໄວ້ນີ້ບໍ່? ເບິ່ງແດ່ ນ້ອງບຸນເພັງ. ຂ້ອຍໄດ້ທາ. ເອີ ເຈົ້າກໍທາສະແກ້ມ ທາສະແກ້ມ ແກ້ມແດງໄປເລີຍ. ເນາະ ວ່າມີຜົວເດ້ ຄືຊາຍຫັ້ນ ເອີ ເປັນຫຍັງ ວ່ານ້ອງມັກກັບຜູ້ບ່າວມີຜົວເລີຍ. ເອີ ເຂົາເສື້ອເຮົາງາມ. ເຂົາເສື້ອມັນງາມ. ມັນມັກນະ. ເປັນຜູ້ຍິງນະ ເພິ່ນວ່າຢ່າແຕ່ງ ຢ່າແຕ່ງເພດ. ເອີ ບຸນເພັງກໍຢ່າແຕ່ງ ເອີ ຢ່າທາ ຢ່າທາເຂົ້າແປ້ງ ເຮີອໍ ເອີ ເຕີ. ນີ້ແຫຼະ. ເອີ. ເວົ້າພາສາລາວເລີຍບັດນີ້ ບ່າວກໍມີເຂົ້າໃຈແລ້ວວ່າ. ເອົາ ຄລິບນີ້ກໍຊິຈົບໄວ້ພຽງສ່ຳນີ້ແຫຼະພີ່ນ້ອງ ມາຖາມຂ່າວ ຖາມຂ່າວ. ເອົາ ຂອບຄຸນຄ່ະ ເດັກຍິງບຸນເພັງ ເວົ້າດູ ລືມແລ້ວ ເດັກຍິງບຸນເພັງ ຂອບພະຄຸນປ້າລຸງ. ເອົາ ແນມມາ ແນມມາ ໜຶ່ງ ສອງ ສາມ ແນມມາແມ່ ແລ້ວບາດນີ້ ແນມມາແມ່ບຸນເພັງ. ວັນນັ້ນຈະໄດ້ ເພິ່ນເລີຍຈະໄດ້ໃສ່ຂໍ້ບໍ່? ຍັງບໍ່ທັນໄດ້ຮອດເດີ ວັນທີເດີ ວັນທີເທົ່າໃດມື້ນີ້ບຸນເພັງ? ວັນທີ 26. 26 ເອີຍ ຍັງບໍ່ຮອດ ເພິ່ນຈື່ແທ້ວັນທີ 26 ນະ. ໃຜຝາກເງິນມາ? ໃຜຊິຝາກ ກໍຂ້ອຍນີ້ແຫຼະຊິຊື້ໃຫ້ເອງເນາະ ຊິຊື້ໃຫ້ບຸນເພັງໃສ່ນີ້ນະ ບຸນເພັງວ່າຢາກໄດ້ສາຍຂໍ ກໍຊິຊື້ໃຫ້ ເອົາເງິນຕົວເອງນີ້ແຫຼ້ວເນາະ. ເອົາຕົວນີ້ເດີ ບຸນເພັງເດ້ ຢາກໄດ້ແບບນີ້ຄືກັນ ຢາກໄດ້ແບບເກົ່ານີ້. ເບິ່ງ ບ່າວສັງເກດເບິ່ງອີກກ່ອນ ເປັນຈີ່ຜ້າເນາະ ຈີ່ຜ້າ ສາຍສີດຳ. ບຸນເພັງວ່າຢາກໄດ້ອີກອັນໜຶ່ງ ແມ່ນເພິ່ນຊິປັນໃຫ້ນ້ອງເພິ່ນບໍ່ຈັກແຫຼະທຸກຄົນ ວ່າໃຫ້ບໍ່? ເອົາຊ່ອຍໆແດ່ ຍັງ ບຸນເພັງເພິ່ນບໍ່ມັກອີກ. ແບບໃໝ່ ແມ່ຢາກໄດ້ຄືຂ້ອຍນີ້ 10 ພັນ. 10 ພັນ ໃຜມັນຊິໄດ້ 10 ພັນ? 16 ພັນ. 16 ພັນ ແຕ່ກີ້ເຈົ້າຊື້ແຕ່ກີ້ ແຕ່ກີ້. ດຽວນີ້ມັນບໍ່ໄດ້ເລີຍ ດຽວນີ້ຫາ. ໂອ້ ໄດ້ ເນາະ ບຸນເພັງ ໄປເມືອງມາຊື້ໃຫ້ ບໍ່ໄດ້ເງິນ ເນາະ ບຸນເພັງເນາະ ເນາະ ບຸນເພັງ ໄມ້ຢູ່ເມືອງ. ເອົາ ຄລິບໜ້າພໍ້ກັນໃໝ່ພີ່ນ້ອງ. ບັດນັ້ນເພິ່ນຊິໄປຍົກນ້ຳຍົກອັນນັ້ນ ກໍຖ້າຕິດຕາມເບິ່ງເດີພີ່ນ້ອງ. ເອົາ ສະບາຍດີສາວຫຼອຍ. ສະບາຍດີ. ບຸນເພັງ ສະຫວັດດີຄ່ະ. ສະຫວັດດີຄ່ະ. ເອົາ ຈົບງາມພີ່ນ້ອງ.